ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຕົກຄ່ຳມາເນາະ ເຮົາໄດ້ເຜືອກເນາະ ມັນຫຍັງເກາະ ມັນຕີນຊ້າງເນາະ ມັນເລັບຊ້າງ ມັນເລັບຊ້າງ. ກະມີພີ່ຊາຍເພິ່ນເອົາມາໃຫ້ຕັ້ງແຕ່ມື້ວານນີ້ເນາະ ມື້ຄືນວານນີ້. ມື້ນີ້ເຮົາກະໄດ້ເອົາມາເຮັດຕົ້ມຫວານພີ່ນ້ອງ, ເອົາໜຶ້ງແລ້ວກະຕົ້ມຫວານ ແລ້ວກະຍັງອີກສ່ວນໜຶ່ງພີ່ນ້ອງ. ອັນນີ້ເຮົາໄວ້ແບບເຂົ້າງານເນາະ ໜຶ້ງໄວ້ກິນເວລາໄປງານ. ນີ້ກະເຮັດນ້ຳຫວານແຊ່ໃສ່ຕູ້ໄວ້ກິນພີ່ນ້ອງ. ເຮັດງານຫຼາຍວັນນີ້ ຍັງບໍ່ທັນໄດ້ໃສ່ກະທິ. ມື້ນີ້ເຮົາກະໄດ້ເຮັດເຮືອນຄົວໃໝ່ເນາະ, ຕອນທີ່ນ້ອງຫຼ້າເຮັດ ນ້ອງຫຼ້າບໍ່ໄດ້ຖ່າຍເນາະ ເພາະວ່າງົມເຮັດຜູ້ດຽວ ພີ່ນ້ອງເພິ່ນໄປທຳທຸລະ ຫາກະມາ. ນີ້ຄືເຮົາແອ້ມໃໝ່ພີ່ນ້ອງ, ເກັບເສົາມາແອ້ມໃໝ່ ແລ້ວກະເສຍຫຍ້າສວນ ຫາກະແລ້ວ. ເຮືອນຄົວເຮົາກະຈະກວ້າງອອກອີກ. ວັນຢຸດກະບໍ່ມີຫຍັງ ຄ່ອຍໆທະຍອຍມ້ຽນຫ້ອງ ອະນາໄມຫ້ອງໄປເນາະ, ປັບປຸງອັນໃດມັນຊິສະດວກສະບາຍເຮົາ ເຮົາກະຄ່ອຍໆເຮັດເອົາ. ກວ້າງຢູ່ເນາະ. ແມ່ນ ເຮັດອັນນີ້ກະຈະກວ້າງອອກ ເພາະວ່າແຕ່ກີ້ໂຕະອັນນີ້ຈະຈໍ່ຢູ່ສ່ຳນີ້ເລີຍ. ນີ້ເຮົາຈະແອ້ມອອກໄປສຸດທີ່ດິນເຮົາ ເພາະວ່າມັນມີດິນໜ້າຫ້ອງເນາະ, ແລ້ວກະນ້ອງຫຼ້າກະຍັງຈົ່ງເປັນທາງທ່ຽວຢູ່ນີ້ ເພາະວ່າມັນໃຜກະເລີ່ມຂັງແລ້ວ ໃຜກະຂັງອອກມາເຕັມທາງເລີຍເນາະ, ແຕ່ວ່າເຮົາບໍ່ໄດ້ເອົາເຕັມທາງ ເອົາສ່ຳນີ້. ນ້ຳຫວານເຮົານີ້ໝໍ້ເຫຼັກແລ້ວ. ອັດບໍ່ໄດ້ເລີຍເດ້ນີ້. ບໍ່ອັດກະໄດ້, ປະມັນພົດຈັກໜ້ອຍແລ້ວກະເອົາກະທິລົງ. ເອີ ພຸ້ນແຫຼະ ສັງຄູມັນບໍ່ເປັນຂາວໆແລ້ວນີ້ພຸ້ນແຫຼະ. ລໍຈ້າ ບັດນີ້ ພຸ່ງນີ້ກະຈະດຳເນີນການຕໍ່ແປງໂຊນບ່ອນອາບນ້ຳເນາະ. ດຽວນ້ອງຫຼ້າຈະມຸງໃໝ່ ເພາະວ່າເປົາທີ່ເຮົາມຸງນີ້ມັນລົງຫຼາຍແລ້ວ, ເຮົາຈະແປງເສົາແປງຫຍັງມຸງໃໝ່ ເພາະວ່າຊ່ວງທີ່ເຮົາເຮັດຕອນນັ້ນ ມັນເປັນໜ້າຝົນເນາະພີ່ນ້ອງ, ເວລາເຮົາຝັງໄປ ນ້ຳມັນເຂົ້າຫຼຸມທີ່ເຮົາຂຸດ ມັນກະຈະບໍ່ແໜ້ນເນາະ. ດຽວນ້ອງຫຼ້າກັບພີ່ນ້ອງຈະເຮັດໃໝ່ພຸ່ງນີ້ເນາະ. ເອົາເກືອໃສ່ອີກໜ້ອຍໜຶ່ງ ຢາກຈາງ. ດຽວຈະໃສ່ເກືອ. ໃສ່ອີກ ເກືອມັນບໍ່ຢາກເຂັ້ມ. ໂອ້ ເກືອອັນນີ້ແຫຼະ ລຸ້ນນີ້ແຫຼະ ເຂັ້ມສຸດ. ຄືຈະຂິວໆແລ້ວ ເຂົາຫຼົ່ນນີ້. ໂອ້ ໄຟໄໝ້ໝໍ້. ມອດຊະ ມອດຊະ. ປິດໝໍ້ແລ້ວພີ່ນ້ອງ. ມັນໝໍ້ນ້ອຍເນາະ. ຢອດປັກໆ ແດງເລີຍ. ແສບຕານຳເຈົ້າຈູດອັນນີ້ອູດຢູ່ ບໍ່ໄດ້. ເຮົາຈະໃສ່ກະທິລົງໄປພີ່ນ້ອງ. ກໍຈະຫວານໆມັນໆໄປເລີຍເນາະ. ໃສ່ໝົດເລີຍ. ຊີມກ່ອນ. ນີ້ສີສັນ ໜ້າກິນຈັງ. ໂອ້ ມືແດງເລີຍ ນ້ຳຮ້ອນຖືກ. ຊີມກ່ອນ. ແຊບ ແຕ່ຍັງຄືຈະຈາງ ບໍ່ຫວານ ບໍ່ເຄັມ. ໃສ່ນ້ຳຕານນີ້. ໂພງເລີຍນີ້. ໃສ່ເກືອເນາະ. ໂພງແລ້ວ ໃສ່ເກືອ. ເຈົ້າປູກຕໍ່ຊະ. ເຈັບແລ້ວພີ່ນ້ອງ ຢຸດແລ້ວນີ້. ເຈັບແລ້ວ ໃຫ້ຕິ່ງນ້ອງທຳຕໍ່ພີ່ນ້ອງ. ຄືໝໍ້ມັນນ້ອຍເນາະ ມັນໂພງຖືກມືນ້ອງຫຼ້າ. ໂອ້ ແສບ ບັດຊິເຈັບ. ຄົນລົງຈ້ຳໆພື້ນເດ້ ເກືອມັນຢູ່ເທິງ. ໄດ້ແລ້ວ ນ້ຳຕານເດ້ ໃສ່ນ້ຳຕານ ຢູ່ໃນກະປຸກ. ໂອ້ຍ ປວດນະ. ກ ກະທິກໍໃສ່ຊະເນາະ. ເອີ ກະທິກໍຍັງບໍ່ມັນປານໃດບໍ? ປ່ອຍໃຫ້ເປັນໜ້າທີ່ຂອງຕິ່ງໜ່ອງຕໍ່ເນາະພີ່ນ້ອງ. ເອົາໄວ້ກໍຢ້ານມັນບູດເນາະ. ເສັດເປັນທີ່ຮຽບຮ້ອຍພີ່ນ້ອງ. ມາພີ່ນ້ອງ ກິນເຂົ້ານຳກັນ. ມື້ນີ້ກະເພົາ ກະເພົາປາກະປ໋ອງ ຂອງນ້ອງຫຼ້າມີໄຂ່ດາວໜຶ່ງຟອງ. ຕິ່ງໜ່ອງເພິ່ນບໍ່ກິນໄຂ່ດາວເນາະ. ແຊບຈ້າ. ດົນແລ້ວເນາະ ບໍ່ໄດ້ກິນເມນູນີ້ ຕັ້ງແຕ່ມາເຮັດງານພີ່ນ້ອງ ບໍ່ໄດ້ກິນເມນູ. ເພາະວ່າເຫັນກະເພົາງາມ ຊ່ວງແລກໆ ລະກິນ. ລູກດົນແລ້ວບໍ່ໄດ້ກິນກະເພົາເນາະ. ຕອນບໍ່ມີລະຖາມຫາກະເພົາ ພໍມີແບບບໍ່ຢາກ. ເຮົາໃສ່ໝົດເລີຍລະຫວາກະເພົາ. ໄວ້ຈົ່ງໄວ້ ແຊບຢູ່ເນາະ ປອງປາ 11 ບາດນີ້ເນາະ. ນົວຢູ່ເນາະ. ແຊບແຮງ ດົນໆ ກິນກະແຊບເນາະພີ່ນ້ອງເນາະ. ຍຸງ. ເມື່ອຄືນນີ້ກໍໄລ່ຕີຍຸງຈົນຕີ 2 ຍຸງເຂົ້າມຸ້ງ. ຍຸງນອນຍຸງ ຍຸງຫຼາຍແຮງ. ເຂົາໄດ້ເຂົາດີຍຸງນັ້ນກະເນາະ. ລືມບອກເຈົ້າຫຍິບເກືອໃສ່ຈັກໜ້ອຍ ເຂົ້າເນາະ ແຊບເນາະ. ເນາະພີ່ນ້ອງ ຕອນນີ້ເຮົາກໍກິນເຂົ້າອີ່ມຮຽບຮ້ອຍພີ່ນ້ອງ. ເມນູເບິດຈານ ເຂົ້າກໍເບິດ ຂອງກິນກໍເບິດ ແຊບແຮງເມນູນີ້ພີ່ນ້ອງ. ແຕ່ວ່າມີຄົນເນາະ ແຊບບໍ່ແຊບກະກິນບໍ່ອີ່ມພີ່ນ້ອງ. ເຈົ້າຄືບໍ່ເອົານ້ຳມັນອອກມາອຸ່ນພ້ອມເສັ້ນເລີຍ? ນ້ຳມັນຢູ່ໃນ ເພິ່ນບໍ່ອີ່ມເຂົ້າພີ່ນ້ອງ. ເພິ່ນກຽມໄວ້ຮອບເດິກ ຢ້ານຫິວ. ປີໃໝ່ເນາະ ຈັດເຕັມ ກິນນອນ ກິນນອນເນາະ. ເພາະວ່າເຂົ້າຫຸງເຂົ້າໜ້ອຍເດ້ເນາະ. ຫຸງຫຼາຍ ໃຜຢ້ານກິນບໍ່ເບິດ. ຫຸງໜ້ອຍຊະບໍ່ອີ່ມພີ່ນ້ອງ. ອາຫານອະລ່ອຍເດ້ ໂພດຊະເນາະ. ອາຫານແຊບເນາະ ດົນໆ ຈັ່ງໄດ້ກິນປາກະປ໋ອງ. ດົນເຕີບເນາະ ເຮົາບໍ່ໄດ້ຊື້ມາກິນຫຼາຍເດືອນເຕີບເນາະ. ໃຫ້ພີ່ນ້ອງ ດຽວນ້ອງຫຼ້າເອົານ້ຳຫວານນ້ອງຫຼ້າໃຫ້ເບິ່ງເດີ. ນ້ຳຫວານເຮົາກໍແລ້ວເປັນທີ່ຮຽບຮ້ອຍ. ຫວານເຮົາກໍຈະໃສ່ເປັນກ່ອງເປັນກ່ອງແນວນີ້ໄວ້. ຍັງອີກໄດ໋ ຢູ່ໃນໝໍ້ອີກ ກາງໝໍ້. ອັນນີ້ດຽວນ້ອງຫຼ້າຈະເອົາຖົງມາຫາຍເນາະ ໂຕນີ້ ຫາຍເຂົ້າຕູ້ໄວ້ ເກັບໄວ້ກິນຍາວໆ ພີ່ນ້ອງ. ສຳລັບຄລິບນີ້ນ້ອງຫຼ້າກັບຕິ່ງໜ່ອງກໍຈະຂໍລາໄປກ່ອນພີ່ນ້ອງ ບາຍບາຍ. ຜົມຄືຊົງຜົມຜູ້ຊາຍເລີຍ. ເພິ່ນນອນຕື່ນມາ ເພິ່ນກໍມາເຮັດເຫຍື່ອເຂົ້າປຸ້ນໄວ້.